is going to my peaceful day, right? ພ້ອມກັນ They turn together. So count to three ອາຈານ one, two, three ແລ້ວເວົ້າສາມເທື່ອ. Okay. Count to three and then we're gonna say it together three times, okay? One, two, three. Today is going to be my peaceful day. Today is going to be my peaceful day. Today is going to be my peaceful day. That is like a low energy. It's loud. I want to say it again with more energy. Today is going to be my peaceful day. Today. Today. Today is going to be a peaceful day. Thank you. I would like to let you know one thing. The all venerable monk is many people welcome us to know about us. But Aloka is most famous. But I feel like I want to be Aloka. Why? Aloka, everyone love him. Everyone know him. He is well known. But he never care. You know, he is going to be himself. And our venerable monk, if the people know us, try to follow us, because we want this world to be peaceful, happy, you know. And I would like to say thank you again, my leader. ຂອບໃຈຜູ້ນຳຂອງ He is very smart. ເພິ່ນສະຫຼາດຫຼາຍ. He is very strong. ເຂັ້ມແຂງຫຼາຍ. And he is very true. ຈິງໃຈ. What he want to do, he do it. ສິ່ງທີ່ເພິ່ນຢາກເຮັດ ເພິ່ນຕ້ອງເຮັດໃຫ້ສຳເລັດ. One thing ສິ່ງໜຶ່ງ he said, ເພິ່ນໄດ້ກ່າວ When we go to the bathroom, ໝາຍຄວາມວ່າໄປຫ້ອງນ້ຳ we have to clean. ເຮົາຕ້ອງລ້າງໃຫ້ສະອາດ. Every time we have meeting, he told us to do this. ທຸກໆເທື່ອທີ່ພວກເຮົາໄດ້ປະຊຸມກັນ ເພິ່ນໄດ້ບອກໃຫ້ພວກເຮົາເຮັດ. ກໍເລີຍຄິດໃສ່ວ່າ ໂອ້ ວັດກູເນີ້ຍ ເມືອເນີ້ຍ ຕ້ອງລ້າງຫ້ອງນ້ຳ. So then I go to our temple and we're gonna clean our bathroom. ແລ້ວກໍເມື່ອສັນອາຫານ ຫຼືກິນອາຫານຢູ່ໃສກໍຕາມ ໃຫ້ເກັບ ໃຫ້ມ້ຽນ ໃຫ້ທຳຄວາມສະອາດ. ອັນນີ້ຄືເພິ່ນຕ້ອງບອກຕະຫຼອດ. That if we eat something, that we need to clean up after ourselves like we did on our walk. ສະນັ້ນຂໍຂອບໃຈ ແລ້ວກໍທາງພັນເຕ ລັດຕະນະກຸນາ ເຈົ້າອາວາດ ແລະກໍທີມງານທຸກຄົນຢູ່ໃນ Walk for Peace. And I want to say thank you to all the support people on our Walk for Peace, all the different teams, different people, different responsibilities they have. I want to say thank you to them all. ແລະກໍທຸກຄົນທີ່ມາຕ້ອນຮັບ ມາໃຫ້ກຳລັງໃຈ ມາໃຫ້ດອກໄມ້ Who came out to meet us, to offer food, to offer flowers. ແລະມາໃຫ້ຮອຍຍິ້ມ And smiles. ຂຽນປ້າຍ With their signs to encourage. ສິ່ງເຫຼົ່ານັ້ນຄືຝັງຢູ່ໃນໃຈຢູ່ຕະຫຼອດ. Those are the things that will be deep in my heart forever. ບາງຄັ້ງເຫັນຢູ່ວ່າຕົວເອງຍ່າງ And when I sleep, close my eyes, I see myself walking the walk of peace still. ສາທຸ. ສາທຸ. Thank you so much for listening. Will you be doing the Q&A after people give food? ໃຫ້ໂອກາດຄົນທີ່ຖາມຄຳຖາມອາຈານຕອບ ຫຼັງຈາກໄດ້ກິນອາຫານວ່າງແລ້ວ. ໃຫ້ເຂົາເຈົ້າກິນນະນະ. He's really worried that if you all get food to nourish your souls, that you will not be listening to him. We are reassuring him that you will come back. So please, we'd like to welcome the folks on this side of the room to go and grab delicious food. There's two lines. So please, one there, one line, the other line's over there. So there are two lines. Please go get some food. ແລ້ວເມື່ອ And then come back. ເມື່ອຍ ເວດນັ້ນ ກວາເຂົ້າແຕ່ເຊົ້າພຸ້ນ. There might be time for questions and answers. ສີ່ຫ້າໝໍ້ມື້ນັ້ນນະ. Thank you for your patience. ການສົນທະນາ ການສົນທະນາເລື່ອງການຍ່າງ ຫຼືວ່າເລື່ອງການປະຕິບັດທຳ ການຍ່າງ ການຍ່າງທຳມະຍາດຕາຂອງພະອາຈານ ກໍເປັນເວລາເກືອບ 2 ຊົ່ວໂມງ ຕັ້ງແຕ່ 1 ໂມງເຄິ່ງ ຈົນເກືອບ 3 ໂມງ ກໍສະແດງວ່າ 1 ໂມງກັບ 30 ນາທີ ທີ່ທ່ານພະອາຈານໄດ້ອະທິບາຍເລື່ອງການຍ່າງຂອງເພິ່ນໃຫ້ພວກເຮົາຟັງ. ແລ້ວກໍຂໍຮຽນເຊີນບັນດາທ່ານແຂກຜູ້ມີກຽດ ທ່ານຜູ້ຊົງກຽດທຸກທ່ານທຸກຄົນ go get the food and come back to sit down, and if you have question, and he will answer. Yeah. Everybody, please go to get the food and come back. Come back to your seat, and if you have any question, please. He will answer you anytime. ທ່ານພະອາຈານກໍໄດ້ກ່າວທັກທາຍໃນເລື່ອງການໄປຍ່າງຂອງເພິ່ນມາໃຫ້ພວກເຮົາຟັງ ແລ້ວກໍທັງຫຼານທັງສອງ ກໍຄືນາງຕອບ ແລະນາງມະນີ ຄ່າ ຊື່ແຊມ ຊື່ແຊມ ແປ ທັງແປພາສາອັງກິດ ທັງແປພາສາລາວ ແລ້ວກະທັງນາງຕອບ ທີ່ມາຈາກໂອຣິກອນ ທີ່ມາຮ່ວມງານ ພວກເຮົາມາຊ່ວຍວຽກໃນມື້ນີ້ ກໍຖືວ່າສຳເລັດເສັດສິ້ນໄປຢ່າງຈົບງາມ. ແຕ່ວ່າກໍບໍ່ທັນເບິດເທື່ອກໍໄດ້ ຖ້າຫາກວ່າມີຜູ້ໃດມີຄຳຖາມຢາກຖາມເພິ່ນ ເພິ່ນຊິ ອັນນັ້ນລະກໍຄືການສ້າງບາລະມີທຳອັນໜຶ່ງຂອງພະອາຈານ ແລ້ວກະເພິ່ນໄປສ້າງບາລະມີເພື່ອສ່ວນຕົວຂອງເພິ່ນ ແຕ່ມັນເຜື່ອແຜ່ໃຫ້ແກ່ ບໍ່ຢາກເສຍຫຍັງຫັ້ນນະ ເພາະວ່າທຸກສິ່ງເພິ່ນວ່າມັນຕົກ ໂດຍ ທຸກສິ່ງເພິ່ນວ່າມັນສຳຄັນຫັ້ນນະ ແຕ່ວ່າມັນຈື່ບໍ່ໄດ້ ມັນໂດນໂພດ. ແມ່ຊື່ຫຍັງເກາະ? ກໍເປັນເອື້ອຍຮັກເພິ່ນຫັ້ນແຫຼະ ກໍເປັນເອື້ອຍຮັກອາຈານ. ແຕ່ວ່າຈິດໃຈເພິ່ນໃໝ່ ເພິ່ນແຜ່ເມດຕາໃຫ້ກັບສັບພະສັດທັງຫຼາຍທັງປວງ ເອີ້ນວ່າການຍ່າງເພື່ອແຜ່ເມດຕານີ້ ກໍເພື່ອສ້າງ ເອົາຂອງມາໃສ່ ເພື່ອສ້າງຄວາມສັນຕິ ກໍຄືສ້າງ peace ໃຫ້ກັບຜູ້ຄົນຂອງພວກເຮົາ. ດັ່ງນັ້ນກໍຖືວ່າຟັງການບັນຍາຍເລື່ອງການຍ່າງຈາກລັດເທັກຊັສ ເມືອງຟອດເວີດ ຈົນຮອດວໍຊິງຕັນ ດີຊີ ເປັນເວລາຢູ່ 108 ວັນ ຄິດເປັນໄລຍະທາງ 2,300 ໄມ ແຕ່ລະມື້ເພິ່ນຍ່າງບາງຄັ້ງກໍ 40,000 ໄມ ບາງຄັ້ງກໍໄດ້ 48,000 ໄມ ເພິ່ນບອກຢ່າງນັ້ນ. ເອົາ ກໍເທກເບຣກຂອງເຮົາ That's all you eat? ເທກເບຣກຂອງເຮົາ ແລ້ວກໍຜູ້ໃດມີຄຳຖາມສ່ວນຕົວ ກໍຂໍເຊີນຖາມທ່ານພະອາຈານໄດ້ ທ່ານຈະຕອບໃຫ້ເຮົາທຸກເມັດ. You want to use this table? You want to use this table, honey? Oh, move over here. You can move over here. Move your chair here. Yeah, and move your chair here. ສຳຄັນໃນການຍ່າງຄັ້ງນີ້ເປັນຄັ້ງປະຫວັດສາດ ເປັນຄັ້ງປະຫວັດສາດຂອງພິກສຸຝ່າຍເຖລະວາດ ພວກເຮົາໄດ້ສ້າງປະຫວັດສາດໜ້າໜຶ່ງຂອງສາສະໜາພຸດຝ່າຍເຖລະວາດຂອງພວກເຮົາ. ເອົາ ກໍຖືວ່າພັກຜ່ອນຕາມອາລົມ ແລ້ວກໍໄປເອົາອາຫານມາກິນກັນ ມາຮັບປະທານກັນ ແລ້ວກໍມີຄຳຖາມສິ່ງໃດກໍຖາມກັນໄດ້ໃນໂອກາດຕໍ່ໄປ. ກໍຂໍຂອບໃຈນຳລີນາກຣຸບ ຫຼືວ່າພະແນກ ຊາວພຸດຂອງວັດລາວສະເຫວີຍພຸດທາລາມ ທີ່ໄດ້ຈັດຕັ້ງງານນີ້ຂຶ້ນ ໂດຍການນຳຂອງລີນາ ສີສະຫວັດ ຫຼືວ່າລີນາແພນ ທີ່ເປັນຫົວໜ້າພະແນກຊາວໜຸ່ມຂອງວັດລາວສະເຫວີຍພຸດທາລາມຂອງພວກເຮົາ ພ້ອມຄະນະ ແລ້ວກະຍານາງຕອບກໍດີ ຍານາງສຸພັນທາກໍດີ ຫຼືວ່ານາງແຊມ ທີ່ໄດ້ມາຮ່ວມໃນງານມື້ນີ້ ຂ້າພະເຈົ້າກໍຕາງໜ້າໃຫ້ກັບ